ປາກ ຄືເຂົາເຈົ້າສັກນະ. ແບບຄືເຮືອນພໍ່ຕູ້ 7 ປີຫັ້ນບໍ່? ບ່າວແລ້ວກໍ ບ່າວແລ້ວກໍ ແມ່ນ ນອນຈັບໝອນບໍ່? ແມ່ນ ຫັ້ນນະ. ອໍ ແບບຊັ້ນກໍຄັກ ແບບຊັ້ນກໍໄດ້ຢູ່ ເປື້ອນແດ່ນະລະ ກໍຄືວ່າມັນຊັກອອກຢູ່ນີ້ເນາະ. ໄດ້ຢູ່ ໄດ້ຢູ່. ໂອ້ຍເນາະ ເອົາ ຂຸດໆເນາະ. ພີ່ນ້ອງເອີຍເນາະ ເປີດພາບມາ ໂອ້ຍ ລົດ 10 ລໍ້ພ່ວງເນາະ ປີ້ນທ້ອງປາງາງຢູ່ພີ່ນ້ອງເອີຍ. ປ້າ ເຜົາຫັກບໍ່ ຫຼືວ່າແມ່ນຫຍັງອັນນີ້ພີ່ນ້ອງເນາະ. ເກີດອຸບັດຕິເຫດຢູ່ບ້ານສະກີພີນເນາະພີ່ນ້ອງເນາະ. ຖືວ່າເລື້ອຍເລີຍພີ່ນ້ອງ ຢູ່ບ້ານສະກີພີນນີ້. ເມື່ອວານມື້ກ່ອນນີ້ກໍຢູ່ອີກໂຊນໜຶ່ງ ຢູ່ຫັ້ນກໍອີກໝ່ອງທາງໂຄ້ງຫັ້ນເນາະ. ອັນນີ້ກໍເກີດອຸບັດຕິເຫດເມື່ອວານນີ້ ອັນນີ້ພີ່ນ້ອງເອີຍເນາະ. ເພາະວ່າທາງບໍ່ແຊງຂີ່ລົດຜ່ານແລ້ວ ກໍເລີຍເຫັນ ກໍເລີຍມາເປີດຄລິບຢູ່ນີ້ເນາະພີ່ນ້ອງເນາະ. ກຳລັງຊິເຂົ້າໄປພຸ້ນແຫຼະພີ່ນ້ອງເອີຍເນາະ ບ້ານກະດັບ ເຂດຂອງທາງນ້ອງໃຈດີເນາະພີ່ນ້ອງເນາະ. ທາງນ້ອງເພິ່ນກໍໄດ້ປັບໜ້າດິນໜ້າທາງແລ້ວພີ່ນ້ອງເນາະ. ຍັງບໍ່ທັນໄດ້ເຫັນນຳກັນຢູ່ເນາະ ດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ພີ່ນ້ອງເອີຍ ເຫັນລົດສະພາບປີ້ນທ້ອງແບບນີ້ ລົດນີ້ແຫຼະພີ່ນ້ອງເນາະ ຂັບນຳຖະໜົນຫົນທາງ. ອັນນີ້ກະຢາກບອກທາງພີ່ນ້ອງເຮົາເນາະ ທີ່ຂັບເຄື່ອນພວງມາໄລນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ກະໃຫ້ມີສະຕິ ແລ້ວກະລະມັດລະວັງເນາະພີ່ນ້ອງເນາະ. ເພາະວ່າບໍ່ແມ່ນມື້ໃດກໍມື້ໜຶ່ງນີ້ແຫຼະພີ່ນ້ອງເອີຍ. ຢາກໃຫ້ເຂົ້າໃຈນຳກັນເນາະ ຍິ່ງເຮົານີ້ກໍເປັນຄົນເດີນທາງຕະຫຼອດເນາະ ແລ້ວກໍທາງທີມງານພີ່ນ້ອງເອີຍ. ໂອ້ຍ ເຫັນແລ້ວກໍຄິດສະພາບນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບໍ່ວ່າຊິເຮັດວຽກເຮັດງານຫຍັງກໍຕາມແຕ່ເນາະພີ່ນ້ອງເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ທາງກາຍ ແລະ ສະບາຍທາງໃຈເນາະພີ່ນ້ອງເນາະ. ເບິ່ງແຍງຮັກແພງກັນ ມັນເກີດມາກັນຊີ້ແຫຼະພີ່ນ້ອງເອີຍ. ລົດລາງນີ້ ໂອ້ ໄປເລີຍ ຕາມມາກໍແມ່ນຄົນນີ້ແຫຼະບາດນີ້ພີ່ນ້ອງເນາະ. ເພາະສະນັ້ນກໍໃຫ້ເຖິງທີ່ຈຸດໝາຍປາຍທາງ ແລະ ກໍຕະຫຼອດ ແລະ ປອດໄພເນາະພີ່ນ້ອງເນາະ. ກ່ອນຈະເຂົ້າໄປທາງບ້ານກະດັບເນາະ ດຽວທາງບໍ່ຊຽງແຈ້ງທາງພີ່ນ້ອງ FC ເນາະ ທີ່ໄດ້ຮັບໄດ້ຊົມ ລ່າສຸດນີ້ໃນຊ່ອງຂອງທາງພໍ່ນ້ອງປຽວເນາະ ເຂດຂອງທາງນ້ອງເຜິ້ງເນາະພີ່ນ້ອງເນາະ. ຢາກແຈ້ງເລີຍຄືບາງຄອມເມັນ FC ນີ້ເພິ່ນຍັງບໍ່ເຂົ້າໃຈເນາະ ວ່າບໍ່ຊຽງນີ້ຕັດສິນໃຈແນວນັ້ນແນວນີ້. ບໍ່ຊຽງບໍ່ສາມາດຕັດສິນໃຈໄດ້ເນາະພີ່ນ້ອງ ມີແຕ່ວ່າຢາກປຶກສາເທົ່ານັ້ນເອງ ແລ້ວກໍໃຫ້ຄຳແນະນຳວ່າແບບນີ້ມັນດີໄດ້ບໍ່ ແບບນີ້ດີນຳບໍ່ ແນວນັ້ນແນວນີ້ເນາະພີ່ນ້ອງເອີຍ. ຖ້າວ່າມັນໄດ້ກໍໄດ້ ຖ້າວ່າບໍ່ໄດ້ກໍມັນກໍຂຶ້ນຢູ່ກັບທາງພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ ແລະກໍຕາມມາກໍທາງຄອບຄົວລາວເອງເນາະພີ່ນ້ອງເນາະ. ເຮົາບໍ່ສາມາດຕັດສິນໃຈໄດ້ ເພາະສະນັ້ນເຮົາກໍປຶກສາກັນ. ບາງແມ່ນເນາະ ອາດຈະເຂົ້າໃຈວ່າເງິນຈຳນວນທີ່ເຫຼືອ ທີ່ວ່າຄ່າມັດຈຳທີ່ວ່າເຮົາໄປບຽດກ່ອນໜ້າແຫຼະພີ່ນ້ອງເອີຍ ແລ້ວບໍ່ຊຽງຕັດສິນໃຈວ່າຊິເອົາໄວ້ມອບໃຫ້ທາງນ້ອງເພິ່ນໄວ້ຄ່າຮັກສາໄດ້ບໍ່ ຫຼືວ່າຖ້າວ່າບໍ່ໄດ້ກໍແມ່ນຕໍ່ເຕີມເຮືອນຊານ ຄືບໍ່ຊຽງບຽງໆ ແລ້ວກໍໃຫ້ຄຳແນະນຳ ພູດຄຸຍເບິ່ງຊື່ໆນະພີ່ນ້ອງ. ຄືບໍ່ໄດ້ແມ່ນຄຳຕັດສິນໃຈ ຕັດສິນເນາະພີ່ນ້ອງເນາະ ຄັນຊິເວົ້າແລ້ວກະ ເພາະວ່າເງິນຈຳນວນນັ້ນນະ ມັນເປັນເງິນຈຳນວນທີ່ເຮົາສົມທົບນຳກັນ ກ່ອນທີ່ເຮົາໄປນຳກັນກ່ອນແລກນະພີ່ນ້ອງ ສົມທົບນຳກັນແລ້ວ ບາດນີ້ມັນເຫຼືອມາ ບໍ່ຊຽງກໍເລີຍວ່າຖ້າລໍທາງບໍ່ຈັນ ແລ້ວກໍທາງບໍ່ບຸນມາ ແລ້ວກໍທາງຜູ້ໃຫຍ່ເນາະ ທາງແຕ່ລະຊ່ອງແຫຼະພີ່ນ້ອງ ໄດ້ປຶກສາເພິ່ນວ່າເພິ່ນຊິເອົາແນວໃດຕໍ່ ວ່າຊິຂ້າມ ວ່າຊິຮັບນ້ອງເພິ່ນໄປຮັກສາທາງຝັ່ງໄທບໍ່ ບາດນີ້ພີ່ນ້ອງເນາະ. ຖ້ານ້ອງເພິ່ນໄດ້ຮັບໂອກາດຈາກທາງຜູ້ໃຫຍ່ໃຈບຸນກໍດີພີ່ນ້ອງເອີຍເນາະ. ແຕ່ວ່າໜຶ່ງມານີ້ການໃຊ້ຈ່າຍນີ້ກໍເຮົາກໍຮູ້ກັນຢູ່ແລ້ວພີ່ນ້ອງເອີຍເນາະ ມັນກໍແພງ ຄ່ອນຂ້າງກໍສູງເນາະ. ຫັ້ນແຫຼະພີ່ນ້ອງເອີຍ ກໍຢາກລໍໃຫ້ທາງທີມງານມາກ່ອນ ແລ້ວກໍຖາມນຳກັນອີກເທື່ອໜຶ່ງ ເພາະວ່າທີມງານກໍເມືອບ້ານ ກໍເລີຍຢາກແຈ້ງທາງພີ່ນ້ອງ FC ເພິ່ນເມັ້ນມາເນາະ ຢ້ານວ່າບໍ່ເຂົ້າໃຈນະພີ່ນ້ອງ ຢາກແຈ້ງບອກກ່ອນເດີພີ່ນ້ອງເດີເນາະ. ເຮົາບໍ່ສາມາດຕັດສິນໃຈໄດ້ ເຮົາລວບລວມ ພູດຄຸຍປຶກສາທາງທີມງານ ແລ້ວກໍໃຫ້ທາງທີມງານປຶກສາທາງຜູ້ໃຫຍ່ອີກຮອບໜຶ່ງ ເພິ່ນຊິເຫັນດີແບບໃດນະພີ່ນ້ອງ ແລ້ວຈັ່ງມາສະເຫຼີຍນຳກັນອີກ. ຄືຕອນນີ້ເຮົາຊະລໍເບິ່ງກ່ອນເນາະພີ່ນ້ອງເນາະ. ທາງພໍ່ລາວກໍ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ຂຶ້ນຢູ່ກັບ ຄັນຊິເວົ້າວ່າທາງເຮົາກໍບໍ່ແມ່ນພີ່ນ້ອງເນາະ ບໍ່ຊຽງກໍບໍ່ຢາກໃຫ້ເວົ້າແນວນັ້ນ ເພາະວ່າເປັນຜູ້ປົກຄອງແລ້ວກໍຢາກໃຫ້ປະຄັບປະຄອງລູກແດ່ ເພາະວ່າລູກລາວກໍເປັນຄົນທີ່ເອົາແຕ່ໃຈ ເປັນຄົນທີ່ບໍ່ເປີດໂອກາດໃຫ້ຕົວເອງເນາະພີ່ເນາະ ຢາກງີ້ເຫງົ້າແດ່ຈັກໜ້ອຍນະພີ່ນ້ອງເອີຍເນາະ. ຄືເຮົາເຫັນນຳກັນຫັ້ນແຫຼະພີ່ນ້ອງເອີຍ ກະລຸ້ນຊົມເບິ່ງນຳກັນເນາະ ທາງບໍ່ຊຽງກໍຖືວ່າຊ່ອຍເຕັມທີ່ແລ້ວພີ່ນ້ອງເອີຍ ຢາກໃຫ້ທາງນ້ອງເພິ່ນຫາຍດີຫາຍເຊົາ ແຕ່ວ່າຖ້າໂອກາດມັນບໍ່ມາເຖິງຄືທີ່ເຮົາເຫັນ ມັນກະຍາກເລີຍພີ່ນ້ອງເນາະ. ເພາະສະນັ້ນກະ ຫັ້ນແຫຼະພີ່ນ້ອງ ຝາກພີ່ຝາກນ້ອງ FC ເຮົາທີ່ບໍ່ເຂົ້າໃຈເນາະ ນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. ໄປ ດຽວເດີນທາງໄປບ້ານນ້ອງໃຈດີກ່ອນເນາະ ນີ້ກະ ໂອ້ຍ ພີ່ນ້ອງເອີຍ ເອົາ ໂອ້ຍ ນຳກັນພີ່ນ້ອງເອີຍ ປາງ່າງຢູ່ເນາະ. ເອົາລະພີ່ນ້ອງ ດຽວໄປຕໍ່ກັນຢູ່ບ້ານນ້ອງໃຈດີເນາະ. ພີ່ນ້ອງເນາະ ນານໆທີເຂົ້າມາຈອບມາຮັບມາຊົມ ມາເບິ່ງນຳກັນເນາະ. ປາໂທ້ ພີ່ນ້ອງເອີຍ ຄັກດີນີ້ເນາະ. ອັນນີ້ແຫຼະເພິ່ນຮ້ອງວ່າເວີເລີນແທ້ເນາະ. ປາໂທ້ ເນາະ ຖ້າຄັນວ່າເຮົາບໍ່ໂບກກະ ຄັນວ່າເຮັດແບບຊີ້ກໍງາມໄປອີກແນວໜຶ່ງເນາະ. ໂດຍ ແຕ່ວ່າມັນກໍຊິບໍ່ທົນເນາະ. ໂດຍ ໃຊ້ ເສົານຳຫຼັງນີ້ລາວຍັງຊິແທຂຶ້ນອີກໜ້ອຍໜຶ່ງ. ມັນງາມແລ້ວອະ. ເພິ່ນເລີກເບິດແລ້ວບໍ່ເອື້ອຍ? ເລີກແລ້ວແຕ່ 3 ໂມງ. ເອົາ ມາແວະຊົມເບິ່ງທາງນີ້ກ່ອນພີ່ນ້ອງ ກ່ອນຊິເຂົ້າໄປທາງເຂດນ້ອງໃຈດີ ເພາະວ່າຍັງຢູ່ເທິງພຸ້ນຢູ່. ປ້າເນາະ ຄືໜຸ່ມກວ່າເກົ່າເອື້ອຍເຈົ້າບໍ່? ແຕ່ກີ້ຄືບໍ່ໄດ້ແບບນີ້ເນາະ. ວ່າຊິເຖົ້າກວ່າເກົ່າຫັ້ນລະ. ບໍ່ໄດ໋ ພຸ້ນທາງນັ້ນເຖົ້າ ທາງນັ້ນໄປກ່ອນ. ອາຍຸເທົ່າໃດເກາະ? ໄດ້ມາ ໄດ້ 30. ສາມ 30 ຍັງແກ້ວເນາະ ຄັນຊິເວົ້າກະ ຫາກໍມາຮອດ ດຽວແວະຂຶ້ນມາພີ້ເລີຍ. ໂດຍ ນີ້ກໍຝົນຕົກເນາະ ນີ້ກໍເນາະ. ໂດຍ ຝົນຕົກວານນີ້. ມື້ນີ້ບໍ່ໄດ້ຕົກເລີຍ. ໂອ້ຍ ຢູ່ບ້ານນີ້ນ້ຳຝົນຕົກແຮງ ມັນເຮັດຍຶມໆເອົາ. ໂອ້ ໃກ້ແລ້ວນີ້ເນາະ. ໂດຍ ອັນ ໃຫ້ມັນຮອດເດືອນ 6 ເດີ ໂດຍ ຂຶ້ນໄດ້ເດ້ນີ້ເນາະ. ໂດຍ ຫາກຄືວ່າແລ້ວງົບນີ້ພໍແລ້ວເນາະ. ໂດຍ ເພາະວ່າລໍແຕ່ທາງເຮັດຢ່າງດຽວເນາະ. ໂດຍ ເຮັດຢ່າງດຽວ ຄັນເຮັດແລ້ວ ແລ້ວກໍມີແຕ່ວ່າ ໂອ້ຍ ເດືອນ 6 ນີ້ຂຶ້ນມາຢູ່ແລ້ວບັດນີ້ເນາະ. ໂດຍ ສະບາຍແລ້ວບັດນີ້ພີ່ນ້ອງເອີຍ ຕຸ້ມໂຮມຢູ່ເຮືອນຫຼັງໃຫຍ່ນີ້ ຄັກແລ້ວ ດີໃຈໄດ້ເຮືອນ. ບໍ່ແມ່ນເວົ້າເດ້ ເພິ່ນຊິໄດ້ເຮືອນນີ້ ມັນ ໂດຍ ໂອ້ ມັນສຸດອີກ. ນີ້ຄັນຖ້າເພິ່ນບໍ່ໄດ້ຊ່ອຍກໍບໍ່ຫວັງຊິໄດ້ເຮືອນ. ເພິ່ນຊິໄດ້ອີ່ມແຕ່ທ້ອງກໍຢ່າ. ມັນຍາກເນາະເອື້ອຍເນາະ. ໂດຍ ປັດໄຈ ເພາະວ່າຫາເງິນບໍ່ກຸ້ມ. ມັນຫຼາຍສິ່ງຫຼາຍຢ່າງເນາະ ດຶງໜ້າດຶງຫຼັງ. ໂອ້ຍເນາະ ເອົາ ມື້ນີ້ມາສ່ອງເບິ່ງນຳກັນພີ່ນ້ອງ ອີກບໍ່ດົນບໍ່ນານນີ້ກໍແລ້ວເນາະ. ໂດຍ ລົງສີຕິດກະເບື້ອງກະໂລຫຍັງແລ້ວບໍ່ເລີຍບໍ່ເອື້ອຍ? ເອົາກະເບື້ອງບໍ່ໄດ້ໃສ່ບໍ່? ບໍ່ ບໍ່ ອັນນັ້ນແບບວ່າໃສ່ອັນນັ້ນເອົາ ທາສີຊື່ບໍ່? ບໍ່ ກະໂລ ໃສ່ກະໂລ ຢູ່ທາງເຂົາບໍ່ໄດ້ໃສ່ເພດານ. ອໍ ບ່ອນປູພື້ນຫັ້ນນະ. ໂດຍ ພື້ນປູຢູ່ເນາະ. ປູ ໂອ້ ໃສ່ກະໂລຫັ້ນນະ. ເພດານນັ້ນມັນກະຈັ່ງວ່າກັນຫັ້ນນະເນາະ. ໂດຍ ເພດານລາວບໍ່ໄດ້ເວົ້າ. ແຕ່ວ່າເພດານລາຄາໜຶ່ງອີກ ແພງກວ່າອີກ. ໂດຍ ໂດຍ ໂອ້ຍ ໄດ້ຢູ່ໃນນີ້ກໍດີໃຈ. ໂອ້ຍ ຄັກແລ້ວນີ້ກໍເນາະ. ຄັກແລ້ວ ຄັກແລ້ວ ງາມແລ້ວພີ່ນ້ອງເອີຍ. ເລື້ອຍ ທຸກຕະຫຼອດ ແຕ່ຢູ່ນຳພໍ່ຕາເຈັງ ເຮືອນຢູ່ຍັງມີ ແຕ່ມີນີ້ດີໃຈແຮງ. ເອົາເນາະ ເປັນ ນ້ອງວ່າເປັນບຸນນຳພາ ເປັນບຸນນຳພາພີ່ນ້ອງເອີຍ ອັນນີ້ແຫຼະເນາະ. ທາງລຸງເດ້ນີ້ ແລກໆເດ້ກໍເນາະ. ໂດຍ ທາງລຸງເຮີມນີ້ແຫຼະພີ່ນ້ອງ ເປັນຜູ້ທີ່ກໍ່ຕັ້ງດຶງກ່ອນ. ໂດຍ ຫຼັງຄານີ້ກໍຕາມມານີ້ແຫຼະ ບັດນີ້ກໍຊ່ຳແລ້ວແລ້ວເນາະ. ໂດຍ ມາ ສະດຽວເຮົາເຂົ້າໄປຫາເບິ່ງທາງນ້ອງໃຈດີກ່ອນເດີ. ໂດຍ ຕິດຕາມເບິ່ງທາງນີ້ກ່ອນພີ່ນ້ອງ ເຮືອນຊານລານແປ້ນເປັນຈັ່ງໃດເນາະ. ໂດຍ ທາງນີ້ກໍງົບ ຈະເຫັນວ່າປັບໜ້າດິນໜ້າທາງເດ້. ເບິ່ງນຳກັນກ່ອນເນາະ. ໂດຍ ໂທ້ ພີ່ນ້ອງເນາະ ຖືວ່າອັນປັບໜ້າດິນນີ້ບໍ່ໄດ້ຮອດພີ້ນີ້ເນາະ ເອົາສະເພາະໂຊນທີ່ໝ່ອງຊິປຸກອັນນີ້ເນາະ. ໂດຍໆ ເອົາ ມ້າງເຫງົາກ້ວຍແລ້ວບັດນີ້ເນາະ. ໂດຍໆ ເອົາ ພ້ອມໜ້າພ້ອມຕາກັນ ຢູ່ດີມີແຮງ. ສະບາຍດີກ່ອນເນາະ. ສະບາຍດີ. ໂດຍ ເອົາ ເຮົາຄົນລາວພີ່ນ້ອງ ຕ້ອງທັກທາຍສະບາຍດີກັນກ່ອນແຫຼະ ຈັ່ງຊິພູດຄຸຍນຳກັນກ່ອນ. ເນາະ ຈໍ ອັນນີ້ຂຸດເອົາ ອັນນີ້ເນາະ ປັບຮອດໃສຊະນີ້ ຮະ ບໍ່ປະທານ ໂດຍ ໂອ້ ເນາະ ສະບາຍດີ ໂດຍໆ ເອົາ ພໍດີແລ້ວຊະພີ່ນ້ອງເອີຍເນາະ ດຽວປະທານຢູ່ນຳ ດຽວຖາມພູດຄຸຍນຳກັນອີກເນາະ ໂດຍ ເພາະວ່າເສົານີ້ເຮົາກໍເອົາມາລົງໄວ້ເລີຍ ກະຕຽມໄວ້. ແຕ່ຂ້ອຍກໍຍັງບໍ່ໄດ້ເຂົ້າໄປຖາມລາວອີກຢູ່ ບໍ່ຕຽງເລີຍ ແນ່ໆນະ ສຽງໄມກ່ອນ ຕີນເສົາຫັ້ນແຫຼະເຮີ້ຍ ຕີນເສົາທີ່ວ່າອັນ ຂ້ອຍເອົາເປັນບ້າບາກເດ້ ເປັນບ້າ ຖາມໝູ່ຄູ່ວ່າບ້າບາກ ຄືເຂົາເຈົ້າສັກນະ ແບບຄືເຮືອນພໍ່ຕູ້ 7 ປີຫັ້ນບໍ່? ບ້າແລ້ວກໍ ບ້າແລ້ວກໍ ແມ່ນ ນອນຈັບເອົາຫັ້ນບໍ່? ແມ່ນ ຫັ້ນນະ ອໍ ແບບຊັ້ນກໍຄັກ ແບບຊັ້ນກໍໄດ້ຢູ່ ເຫັນດີນຳຢູ່ບໍ່ ຂ້ອຍວ່າ ໄດ້ຄືກັນ ຖ້າວ່າໂຕບໍ່ນັ້ນນັ້ນມີແລ້ວ ຖ້າວ່າອັນ ແຕ່ຕ້ອງໄດ້ຖ້າເດ້ ຕ້ອງໄດ້ຖ້າກ່ອນ ບໍ່ເຫິງຫຼອກ ໄດ້ຢູ່ ບໍ່ຮູ້ວ່າຊິຈັກມື້ແຫຼະ ຕ່າງກັບເຮົາທາງນີ້ກໍຍັງບໍ່ທັນໄດ້ມາ ງົບຈັກຍັງ ແມ່ນ ນີ້ນະ ທາງຂ້ອຍບໍ່ໄດ້ມີມາເພີ່ມເລີຍໃດ ເບິດແຫຼະ ເບິດຕັ້ງແຕ່ເສົາພຸ້ນ ເບິດໃນຊຸດເສົານີ້ບໍ່? ມີນຳຂ້ອຍກະບາງງົບທີ່ມີຢູ່ນະ ຕອນນັ້ນກະພໍດີ 5 ລ້ານ ແຕ່ພໍດີມື້ເຊົ້ານີ້ມາແຈ້ງນ້ອງເພິ່ນເພີ່ມຕື່ມ ມີເຂົ້າມາເພີ່ມເຕີມ 1,600 ບາດ ແຕ່ກະຍັງບໍ່ທັນໄດ້ກົດອອກມາ ບໍ່ຮູ້ວ່າຊິໄດ້ ເປັນເງິນບາດບໍ່? ແມ່ນ ບໍ່ຮູ້ວ່າຊິໄດ້ເທົ່າໃດແລ້ວ ບໍ່ຊຽງເອີຍ ເຫຼືອຈາກຫັກຄ່າທຳນົງທຳນຽມ ກະຟັງເບິ່ງກ່ອນ ແມ່ນແຫຼະເນາະ ນະ ແລ້ວກະກັບນຳບ່າວເຜິ້ງນຳແດ່ ແລ້ວກະທັງບ່າວບຸນບ້ານປ່າ ທີ່ມີຢູ່ຕາມທີ່ໄລ່ເຫັນໃນມື້ນັ້ນນັ້ນ ທີແລກວ່າ 12 ລ້ານ ແລ້ວບັດນີ້ແຫຼະ ປັບດິນ ປັບດິນນີ້ບໍ່? ແມ່ນ ເພິ່ນເອົານຳ 5 ແສນ ກໍເລີຍຕັ້ງບ່າວເຜິ້ງອອກ ແຕ່ບັດນີ້ຍັງເຫຼືອຢູ່ 11 ລ້ານກັບ 5 ແສນ ຕອນນັ້ນນະ ໄລ່ຕອນນັ້ນນະ ແລ້ວບັດນີ້ແຫຼະມາເພີ່ມເຕີມມາມື້ເຊົ້ານີ້ນະ ດຽວຄ່ອຍແລກອອກມາເປັນກີບ ແລ້ວກໍຊິມາລວບລວມອີກຄັ້ງໜຶ່ງ ລວບລວມເຂົ້າຈອດນຳກັນເລີຍເນາະ ແມ່ນ ບໍ່ຮູ້ວ່າມັນເລດເທົ່າໃດ ມື້ນີ້ລະຫັກຄ່າທຳນົງທຳນຽມເພິ່ນຊິເຫຼືອເທົ່າໃດຫັ້ນນະ ແລ້ວຈະມາພູດຄຸຍນຳກັນອີກເທື່ອໜຶ່ງ. ໄດ້ມ່ວນເດີເຮີ້ຍນີ້ ຈັກແມ່ນງານຕູ້ຫຍັງອັນນີ້ບໍ່ເອີຍ? ງານແຕ່ງບໍ່? ໂອ້ ງານແຕ່ງ ແຕ່ງຕ່ຳຢູ່ ຄັນສະແດງວ່າຕໍ່ແຕ່ມື້ວານນີ້ເນາະ ມື້ວານນີ້ແຫຼະ ໂອ້ຍ ວານນີ້ຂ້ອຍກໍເດືອດຢູ່ບ້ານພຸ້ນຂ້ອຍກໍ ບໍ່ ຄືຊິວ່າເຫັນຄັກແທ້ ພີ່ຊາຍ ແລ້ວຮຽບຮ້ອຍແລ້ວລະວະ ຮຽບຮ້ອຍ ຈົນແຈ້ງວະ ບໍ່ ນັ່ງຄຸມ ເຄື່ອງສຽງ ເຄື່ອງສຽງຊື່ໄດ໋ ເປີດເຄື່ອງ ເປີດເພງໃຫ້ເຂົາເຈົ້າພອດ ເຄື່ອງແນ່ ຊົກແລ້ວບໍ່ໄຫວ ບັດນີ້ກໍເລີຍໃຫ້ແມ່ນ້ອງເປວໄປປ່ຽນອີກວະ ນອນ ໂອ້ຍ ເຮັດໄດ້ຊະເນາະ ເປີດເພງຜູ້ເຖົ້າແຫຼະ ເພິ່ນຟ້ອນສາລະວັນແຫຼະ ແລ້ວຮຽບຮ້ອຍເນາະ ຮຽບຮ້ອຍແລ້ວ ບໍ່ໂທລະສັບ ຢ່າເຫັນຫອມກັນຄັກແທ້ ປ້າ ຄືວ່າຫວານຊ່ຳເຖົ້າແທ້ ເວົ້າແລ້ວ ເຫັນໃນຄລິບພຸ້ນນະ ໂອ້ຍ ຄັກແທ້ເດວ່າ ຜ່ານພົ້ນໄປດ້ວຍດີເນາະ ແມ່ນ ຮຽບຮ້ອຍ ໂອເຄກັນດີ ແຮັບປີ້ເອັນດີ້ ດີໃຈນຳຫຼາຍ ໆ ມີຈຸບອີກແລ້ວ ຈຸບອີກເນາະ ບໍ່ໄດ້ແມ່ນ ອັນນັ້ນແຫຼະ ຫອມແກ້ມ ຈັງຫວະນະ ຄື ປ່ຽນບໍ່ໄດ້ຄືເກົ່າເດ້ ກໍວ່າຢູ່ ຄືຈະວ່າຄັກແດ່ດີ ຈຸບປົງຈຸບປາກອີກບໍ່ ໂອ້ຍເນາະ ເອົາ ລາວຈ້ຳນ້ຳຕານຫຼາຍເດ້ ມັນຫວານບາດນີ້ ຄວາມຫວານເພິ່ນຍັງມາຢູ່ ຫວານບາງຕາລົດໃສ່ເລີຍ ໂອ້ຍ ຄັກແດ່ເດ້ຊະເດ້ເນາະ ງານແຕ່ງ ແມ່ນ ອັນນີ້ກໍຈັ່ງວ່ານີ້ລະ ຂ້ອຍກໍຍັງວ່າໃຫ້ເພິ່ນກະກຽມໄວ້ ຕຽມພ້ອມວ່າ ໃຫ້ມັນແໜ້ນມັນໜາ ໝ່ອງໃດມັນຫຼຸບມັນໂກນກໍ ແມ່ນ ຂຸດໃສ່ເດີອ້າຍວ່າ ໃຫ້ມັນ ດີແລ້ວນີ້ ປັບປຸບ ຄັນວ່ານັ້ນກໍຖົມພຸ້ນເນາະ ແມ່ນ ກັບໜ້າບ້ານນີ້ ໝ່ອງດຽວນີ້ ແມ່ນ ໃຫ້ມັນ ຄ່ອຍຂຸດໄປ ປັບ ໃຫ້ມັນແໜ້ນໄປນະ ສາມ ອັນເຄື່ອງຂອງມາຄົບ ຕ່າງລໍງົບຫັ້ນແຫຼະ ເຮົາກໍໄດ້ ແມ່ນ ກໍເລີຍວ່າເຮັດຖ້າເດີວ່າ. ເນາະ ສິ້ນຄືເປື້ອນແທ້ນະລະ ກໍຄືວ່າມັນຊັກອອກຢູ່ນີ້ເນາະ. ໄດ້ຢູ່ ໄດ້ຢູ່. ປັບນັ້ນເທົ່າໃດກໍປະທານ ປັບດິນ? 500,000 ເພິ່ນເອົານຳ 500,000. 500,000 ໂອ້ 500,000 ລາວກໍຍັງມາເຮັດໃຫ້ຢູ່ເນາະ. ບໍ່ແມ່ນແບບວ່າອັນນັ້ນໄດ໋ ບໍ່ຊຽງ ຈັງຫວະເພິ່ນເມືອຕອນແລງ ແລ້ວບັດນີ້ແຫຼະ ຄຳຊິເວົ້າງ່າຍໆກໍເມືອແຫຼະນະ ຖ້າວ່າຊິແລ່ນລົດເມືອຊື່ນີ້ກໍຊິຖິ້ມນ້ຳມັນຊື່ໆ ກໍເລີຍ ແວ່ເອົາຈອບຊະ ຈອບໜ້ອຍໜຶ່ງເນາະ. ແມ່ນ ວ່ານັ້ນນະ ເຫັນລາວແລ່ນລັດແລ້ວ ຕັ້ງງ່າຍລາວມື້ນັ້ນນະ ກໍເລີຍວ່າເພິ່ນມາປັບມາໄຖໃຫ້ ກໍເລີຍໄດ້ສ່ຳນີ້ ແລ້ວກໍໄດ້ຕົກແຕ່ງໄປນຳແດ່. ຖິ້ມຖ້ວຍສຸກີ້ພຸ້ນລະ ຂ້ອຍກໍໄດ້ຕື່ນເບິດ. ມື້ນັ້ນກິນຢູ່ນີ້ບໍ່? ເກີຍ ໂອ້ ນັ້ນແຫຼະ ມື້ນັ້ນແຫຼະ ຊ່ວງແລງໆນັ້ນແຫຼະ ຄ່ຳແລ້ວລະ ກໍເລີຍວ່າມັນບໍ່ແພງ ກໍບໍ່ເປັນຫຍັງວ່າ ຄຳວ່າເພິ່ນບໍ່ຈ່າຍ ດຽວຂ້ອຍຊິຈ່າຍໃຫ້ວ່າ ພໍດີລາວວ່າຈົກຈ່າຍແລ້ວກໍແມ່ນເບິດພໍດີ ໂດຍ 500,000 ກໍບໍ່ເປັນຫຍັງວ່າ ກໍເຮັດໄປຕາມຍອດຫັ້ນແຫຼະເນາະ. ແມ່ນ ທີ່ສົມທົບມາ ຄືຮູ້ຫັ້ນແຫຼະ ມັນຈັກຊິຄິດຢູ່ ຂ້ອຍກໍຍັງໂອ້ລົມປຶກສາກັບໝູ່ຢູ່ວ່າ ຖາມບ່າວບຸນຢູ່ ງົບເຮົາສ່ຳນີ້ ເຮົາຊິຊື້ຫຍັງເລີຍມາໄດ້ນີ້ວະ. ມັນພໍດີກ້ຳກຶ່ງກັນ ຄັນຊິເອົາໄມ້ມັນກໍ 20 ໄມ້ຊຸດນີ້ເດີ ເກົ້ານີ້ ເກົ້າເສົານີ້ ຄືເຮືອນນ້ອງໄມ້ຂ້ອຍສັ່ງແຕ່ກີ້ນະ 24 ລ້ານ ໄມ້ໂຄງຮ່າງຊື່ໆນະ. ສະເພາະເຄື່ອງເຮືອນ ເຄື່ອງເຮືອນໂຄງຮ່າງ ບໍ່ໄດ້ລວມວົງກົບປະຕູໜ້າຕ່າງ ບໍ່ລວມອັນນີ້. ບໍ່ ພວກອັນໄມ້ຄືໄມ້ຂາວ ໄມ້ແປ ພວກໄມ້ສີຍົງສີຍໍເພິ່ນເນາະ ແປ້ນ ພວກແປ້ນພວກຫຍັງ ແມ່ນ 24 ລ້ານ 24 ລ້ານຕອນນັ້ນ ນະ ຕອນນັ້ນ ນະ ຕອນນັ້ນ ຕອນນ້ຳມັນທັນໄດ້ຂຶ້ນນະ. ແຕ່ຊ່ວງເພິ່ນຍັງຮັກແພງກັນບໍ່? ຍັງຮັກແພງ ຍັງແບບວ່າອຸດົມສົມບູນໜ້ອຍໜຶ່ງນະ ແຕ່ຕອນນີ້ນັ້ນແບບຍ່າງເບະສົບໃສ່ກັນນະ ຊິປະມານ 28 ລ້ານ ບໍ່ຢູ່ດອກ. ເຊື່ອຢູ່. ເອົາເສົານີ້ຕົ້ນລະ 600,000 ແຕ່ກີ້ນະ 400,000 ປາຍ ເຈົ້າເບິ່ງ ບັດນີ້ຫົກແຫຼະ ໂພດໂພຫຍັງວະ ແປວ່າ ໂອ້ຍ ອັນໃດກໍ ຍັງບໍ່ຕ່ຳຄືຊ່ຳເຈົ້າເວົ້າຢູ່ 28 ແມ່ນ ຍ່າງ 29 ພຸ້ນບໍ່ຈັກ. ໄມ້ພວກເສັ້ນນີ້ແພງນະປະທານເດ້ ແພງກວ່າເສົາອີກ. ແມ່ນໆ ປັບອັບເກຣດຂຶ້ນລາຄາກໍຄົນລະມຸຍກັນອີກໄດ໋. ຍິ່ງເພິ່ນໄປຜ່າພັນຍັງເງິນນ້ຳມັນເນາະ. ແມ່ນ ມີແຕ່ ໄລ່ຕົວນັ້ນແຫຼະ ເພາະວ່າຖ້າໄດ້ຕີນເສົາແລ້ວກະມັນບໍ່ມີຫຍັງ ແລ້ວກະຢູ່ຂັ້ນຕອນທີ່ເປັນໄມ້ ມີແຕ່ລວບລວມໄມ້ຫັ້ນລະ ຕົວໄມ້ມາກ່ອນເນາະ ໄມ້ຫັ້ນແຫຼະ ເກັບລວມໆ ກະເອົາຊຸດຊ່ຳນີ້ແຫຼະ ກະນັ້ນກະໃຫ້ອ້າຍເພິ່ນເຊັກເບິ່ງວ່າຊຸດຊ່ຳນີ້ນັ້ນເທົ່າໃດ ລາຄາເທົ່າໃດ ເดี๋ยวຈັ່ງແຈ້ງອີກເທື່ອໜຶ່ງ ວ່າມັນຂາດເທົ່າໃດນະ ຂ້ອຍຊິເຊັກໃຫ້ກໍໄດ້. ມັນເຫຼືອໜ້ອຍເຫຼືອຫຼາຍເນາະ. ແມ່ນ ບາງເຮືອນຊ່ຳນີ້ນັ້ນ ມັນມີລາຍການຢູ່ ຂ້ອຍຊິຫັ້ນເອົາລາຍການໃຫ້ອ້າຍລາວໄລ່ເບິ່ງນະ ວ່າຊິເທົ່າໃດອີກເທື່ອໜຶ່ງ. ເອົາເຮືອນນີ້ຊິເອົາແບບເຮືອນອັນນັ້ນບໍ່ ເຮືອນນ້ອງອັນນັ້ນເພິ່ນບໍ່ ຫຼືວ່າແນວໃດ? ຈັ່ງວ່າເດີບັດນີ້ ເຈົ້າເຮືອນຊົງຊຸມມື້ນີ້ນີ້ກະແລ້ວແຕ່ຄົນມັກ ຖ້າຂ້ອຍນະມັກແບບນີ້ເດ້. ຊົງໂມເດີນເນາະ ໂມເດີນ ຂ້ອຍກໍເຫັນດີນຳຢູ່ ໜຶ່ງມານີ້ເຮົາຊິໃຊ້ໄມ້ບໍ່ຫຼາຍ. ບໍ່ ເຮືອນຄືແມ່ຕູ້ເຈົ້າເຮັດຫຍັງ? ແມ່ຕູ້ 6 ປີແມ່ນບໍ່? 6 ປີນະ ວ່າຊັ້ນກໍໄດ້ ປະທານຄັກວ່າຊັ້ນ. ແຕ່ວ່າ ກວ້າງຜົມຍາວ ແຕ່ວ່າມັນເຮັດໃຫຍ່ກວ່າໜ້ອຍໜຶ່ງ. ແຕ່ວ່າຕົວນີ້ ຕົວນັ້ນມັນຫົກ ຕົວນີ້ເປັນເກົ້າ ຕົວນີ້ເກົ້າເນາະ. ນັ້ນນະ ເກົ້ານີ້ໃຫຍ່ເດ້ ຄືເຮືອນນ້ອງນ້ຳພຸ້ນແຫຼະ ແບບນັ້ນເລີຍ. ແມ່ນໆ ແບບນັ້ນເລີຍແຫຼະ ເພີ່ມມັນກໍຊິໃຫຍ່ດີຕາມຂ້ອຍຄິດ. ອຶ່ງຕຶງເລີຍແຫຼະນະ. ແຕ່ວ່າຊົງແບບເຮືອນນ້ອງໄມ້ກະ ມັນກະຄືວ່າເຮົາເບິ່ງແບບຄືຊົງແບບກະຈອກກະແຈກເນາະ. ແມ່ນ ມັນເຊັກໆກັນນະ ເຊັກມັນກະບໍ່ຄ່ອຍງາມປານໃດ. ກໍວ່າແບບຊີ້ກໍງ່າຍຄືກັນ ຄັກຢູ່ ມັນໜຶ່ງມາມັນແຄມທາງເດ້ ສ່ວນຫຼາຍກໍຍັງຮິດຊົງອັນ ຢູ່ຮິມທາງນະ ມີສ່ວນຫຼາຍໂມເດີນ. ຊົງໂມເດີນ ຕາມທັງຕາລາງນະ ຕັດເຮັດເລີຍນະ. ຄັກຢູ່ ຄັກຢູ່ ຕິດຮ້ານຄ້າຮ້ານຂາຍເນາະ. ແມ່ນ ປຸກກໍໃຫ້ຫຍັບມາພີ້ລະ ອະນາຄົດກໍປ່ອຍໄວ້ຂ້າງໜ້າພຸ້ນ ໃຫ້ມັນຫ່າງໆແດ່ເນາະ ກັບ ໂດຍ ອັນນັ້ນນະ ກັບທາງນະ. ເອົາ ຕາມນັ້ນເລີຍເນາະ ປະທານເຮົາເນາະ ໂອເຄ ວ່າກັນພີ່ນ້ອງເອີຍ. ໂດຍ ມີຂ່າວຈັ່ງໃດແລ້ວກໍຈັ່ງຄ່ອຍປຶກສາຫາລືກັນໃໝ່. ໂດຍ ໂດຍ ເລື່ອງງົບ ເລື່ອງໄມ້ ເລື່ອງຕອກກໍໄດ້ ຖ້າມີມາເພີ່ມ ຖ້າວ່າມັນພໍ ເຮົາກໍແມ່ນເອົາຊຸດເຄື່ອງໄມ້ເຮືອນ ເຄື່ອງໄມ້ ມາໄວ້ໃຫ້ ສົມທົບເຄື່ອງໄມ້. ໂດຍ ໄປທີລະຂັ້ນຕອນໄປຊະ. ຄັນວ່ານັ້ນກໍຂ້ອຍຊິເອົາລາຍການໃຫ້ອ້າຍລາວໄລ່ໃຫ້ເບິ່ງເທື່ອໜຶ່ງ ລອງເບິ່ງ ແຕ່ວ່າຕ້ອງຖາມວ່າຊິເອົາຊົງແບບໃດກ່ອນໃດ ມັນຈັ່ງຊິໄລ່ຖືກ ແຕ່ຊົງເຮືອນນ້ອງໄມ້ກໍລາຄານັ້ນ ແຕ່ໂມເດີນມັນກໍອີກແນວໜຶ່ງ ລາຄາໜຶ່ງເນາະ. ໂອເຄ. ບໍ່ເລີນກໍຕ້ອງເອົາລາຍການຢູ່ເຮືອນທາງນ້ອງນ້ຳພີ້ອີກໜ້ອຍໜຶ່ງ. ດຽວປຶກສາເບິ່ງກັນອີກເທື່ອໜຶ່ງ. ເອົາ ໂອເຄເດີ ບໍ່ຊຽງເດີ ໄປຫານ້ອງປັອບກ່ອນເດີ. ໄປ ດຽວຕາມໄປນຳ. ໂອເຄ ມີເວລາກໍເຂົ້າໄປເບິ່ງ ຊິໄປນຳຢູ່ ນ້ອງເພິ່ນກໍເປັນຕາລຸຕົນຢູ່. ໂດຍ ໂດຍ ດຽວຈົບນີ້ລະ ດຽວຊິໄປ ເພາະວ່າທາງພີ່ນ້ອງ FC ເພິ່ນແທັກມາບອກນຳ ແລ້ວກໍຄອມເມັນມານຳ. ໂດຍ ຫຼາຍຢູ່. ແຕ່ລຸຕົນຢູ່ ດຽວຄ່ອຍໄປເບິ່ງກ່ອນ. ໂດຍ ເດີ ນ້ອງປັອບເນາະ. ປັອບ ທີແລກຂ້ອຍວ່າປັບ ບໍ່ແມ່ນເນາະ ປັອບວ່າຊັ້ນ. ນ້ອງປັອບເນາະ. ເອົາ ໂອເຄ ບັດນີ້ຊິຄຸຍກັບໂອ້ລົມກັບບໍ່ຊຽງເດີ. ດຽວເບິ່ງທາງນ້ອງໆເພິ່ນເຮັດອັນນີ້ນຳກັນຈັກໜ້ອຍກ່ອນເດີ. ສະບາຍດີເດີ. ໂດຍ ໂດຍ ໄປເນາະ. ໂດຍ ໄປ. ປໍເນາະ ຕິດຕີນບໍ່ແມ່ນງ່າຍເດ້ນີ້ເນາະ. ເອົາ ດຽວໜີບໄມກ່ອນຈັກໜ້ອຍລະ ໄມກໍເບິດແບັດເດ້ນີ້ພີ່ນ້ອງ. ໂອ້ຍ ບໍ່ໄດ້ຍິນສຽງຊ້ຳໄດ໋ນີ້ ແດງຈຶ່ງຄືງຢູ່ນີ້ເນາະ. ເອົາ ລອງເບິ່ງ. ເບິດແບັດລະເນາະ. ໂອ້ ກໍກ້ວຍເອົາລົງເລີຍບ່ອນ. ພາຢ່າໄດ້ມາ ມັນປຽບເອົາມັນ. ບ່ອນ ໂຕໝາກນີ້ເອົາໄວ້ກ່ອນຊະ ເປັນຫຍັງເນາະ ຈັກຍາມໃດຊິໄດ້ຍໍເຮືອນຫັ້ນນະ. ເອົາໄວ້ກໍກ່ອນ ເພື່ອໄດ້ຍໍ ໜຶ່ງເທື່ອມັນໃຫຍ່ແລ້ວພໍໄດ້ກິນເນາະ. ໂຕນີ້ ຮະ. ເຈົ້າຂອງໃຫ້ລົງເລີຍ ຕັດ. ຈັ່ງວ່າເນາະ ຈັ່ງວ່າເພື່ອໄດ້ກູ້ເຮືອນ ເທື່ອນັ້ນມັນຊົງຊິໃຫຍ່ໝາກແກ່ແທ້ນະ ເອົາໄວ້ກ່ອນກໍໄດ້ ເອົາໄວ້ກ່ອນກໍໄດ້. ໂອ້ຍເນາະ ເອົາ ຂຸດໆເນາະ. ໃຊ້ຢູ່ດິນຄືອ່ອນຢູ່ເນາະ ຝົນຕົກຮຳ. ເກີນເກົ້າຕົ້ນຊ້ຳພີ່ນ້ອງເອີຍ ຈັກຊິໂຕລະທ້າຍຊິຍາວຢູ່ແລ້ວ ເພາະເຜື່ອຂ້າງໜ້າໄວ້ອີກແດ່. ໄດ້ຫຍັງກິນແລງເນາະ ກັບເຂົ້າກັບນ້ຳ? ບໍ່ຮູ້ ບໍ່ຮູ້. ມື້ຄືນນີ້ນະ ໄປການຂຽດນະ ມີສາລາແຫຼະ ຈຸ້ມກັນ ລາວນະກິນຂຽດແຕ່ຜູ້ດຽວຂ້ອຍ. ໂອ້. ສາລາກໍບໍ່ໄດ້ກິນ ກັບຂ້ອຍກໍບໍ່ໄດ້ກິນ ຕົ້ມໝີ່ ບ່າວນັ້ນຫາຍບໍ່ລີ. ນີ້ກໍຕົ້ມໝີ່ເນາະ. ໂດຍ. ຕົ້ມໝີ່ຕົ້ມເສັ້ນໄປຈັ່ງງ່າຍ. ເອົາ ເອົາແຫຼະ ດີແລ້ວອ້າຍເນາະ ຄ່ອຍເຮັດປັບເອົາ ມັນໄດ້ ມັນດີ ມັນງາມ ພາກັນຕົກແຕ່ງເອົາ ຄືຄົນເຮົາແຫຼະ ແຕ່ງໜ້າຕາ ຖ້າບໍ່ມີມິກມີສໍ ມັນກໍບໍ່ງາມ ເອົາແຕ່ໜ້າ ເອົາມືລູບໄປຊື່ ມັນກໍແຫ້ງຄືເກົ່າ. ອ້າວ ມັນກໍອັນດຽວກັນຫັ້ນແຫຼະ ຕົກແຕ່ງເອົາເນາະ ຄ່ອຍເຮັດໄປ. ຕົວນີ້ຍັງຂາດນະພີ່ນ້ອງ ຍັງຂາດຫຼາຍເນາະ. ຕິດໃກ້ສາຍໄຟເນາະ ສອງຫຼັກບັກໃຫຍ່ເລີຍ. ນະ ດີແລ້ວເນາະ ຄ່ອຍເຮັດໄປ. ໄປຢູ່ອາກາດມັນເຢັນນີ້ ພໍເຮັດວຽກຊ່ຳນີ້ນີ້. ເອົາ ໂອເຄແລ້ວ ສະບາຍນີ້ພີ່ນ້ອງເອີຍເນາະ. ຫັ້ນລະ ຄຸຍນຳກັນ. ເອົາລະ ຍ່າງໄປເບິ່ງເສົາພຸ້ນກ່ອນກໍໄດ້ ໄປ ດຽວວາງນີ້ກ່ອນກໍໄດ້ ກໍໄດ້ ມາພີ້ກ່ອນ. ໂອ້ ບໍ່ຫັກບໍ່ ຫຼຸດບໍ່ ຫຼຸດ. ມີແຕ່ດິນຊື່ໆ. ຮະ? ວ່າມີແຕ່ດິນ. ບໍ່ຫຼຸດບໍ່? ບໍ່ຮູ້. ນອນຢູ່ດີໆ ເຈີນບໍ່ແຮງແລ້ວ. ໄດ້ຍິນມານີ້. ໂອ້ ນີ້ພີ່ນ້ອງ ຖົມໝົດແລ້ວນີ້ ໄດ້ບໍ່ພຸ້ນອັນນີ້ເນາະ. ໄປຍ່າງໄປເບິ່ງເສົາພຸ້ນກໍໄດ້ ເສົາຈັກເລັກຈັກນ້ອຍພີ່ນ້ອງ. ໜຶ້ງເຂົ້າຢູ່ນີ້ບໍ່ນີ້? ຍ້າຍມານີ້ບໍ່ບັດນີ້? ໂດຍ. ນີ້ໄດ້ເສົາເນາະ. ງາມຢູ່ເສົາຊຸດນີ້ກັບພີ່ນ້ອງ ຄັກຢູ່ ຖືວ່າງາມ 4 ແມັດ 20. ລຸ້ນຊົມຕີນຂຽງນຳກັນ ບາດນີ້ຈັກມື້ໃດເພິ່ນຊິມາສົ່ງ ເນາະ. ກໍຍັງອັນໄປໂຮງຮຽນຢູ່ບໍ່ຊ່ວງນີ້ກະ? ບໍ່ ຄູໄປດອງ ມື້ວັນຈັນກໍບໍ່ໄດ້ຮຽນ ມື້ວັນຄານຮຽນ. ມື້ວັນຄານຈັ່ງເຂົ້າໂຮງຮຽນເນາະ. ໂດຍ. ຫຍັງບາດນີ້ ເປັນຫວັດບໍ່? ໂດຍ ເປັນແຕ່ມື້ນັ້ນ. ເອົາ ໂອເຄຊະພີ່ນ້ອງເນາະ ດຽວມາເບິ່ງຕົວຈິງນຳກັນເນາະ ແຕ່ວ່າມີຈັ່ງໃດກໍດຽວທາງນ້າບ່າວຊິມາແຈ້ງເພີ່ມເຕີມນຳຫຼ້າເດີ. ໂດຍ. ໄປຍ່າງໄປລົດພຸ້ນກໍໄດ້ ດຽວໄປເອົາຂະໜົມກ່ອນ ຂະໜົມຊັອກໂກແລັດ ພໍໄດ້ຕິດແຂ້ວພີ່ນ້ອງເອີຍ. ໂອ້ຍເນາະ ອະນາຄົດນີ້ພັງທໍ່ເດ້ນີ້ ເອົາໃສ່ທໍ່ນີ້ເນາະ ປະມານຈັກຫົກເຈັດແປດທໍ່ໃຫຍ່ໆໂລດ ຖົມເລີຍບາດນີ້ ທາງຂຶ້ນໄປນີ້ເລີຍສະບາຍ. ຄັກຢູ່ພີ່ນ້ອງເອີຍ. ຮົ່ມກໍເອົາໄວ້ຮົ່ມກ່ອນ. ໄປ ຢູ່ເທິງກໍໄດ້. ແລ່ນລົດໄວແທ້ເນາະ. ເດີ ຟ້າລົດບໍ່ເຊຍຄືປືນ. ຫົນທາງມາແຕ່ໄກເດ້ ຝົນຕົກແຮງມື້ນີ້. ເບິ່ງສະພາບ ເອົາ ຍັງວ່າກັນຫັ້ນແຫຼະ ລົດເດີນທາງ. ເອົາລະ ເອົາຂະໜົມ. ວ້າ ຂອບໃຈ ເບົາສຽງຄົນຫຼໍ່ ດີໃຈ. ຖ້າມື້ໃດລະວ່າເມືອຂ້ອຍຊິຝາກມັນກັບກ້ວຍເດີ. ມັນກັບກ້ວຍ. ດີໃຈເລີຍ. ໂດຍ ໂອ້ ຫຼໍ່ກະຢ່າ ມັນຈັກແນວໃດນະ ເພາະວ່າເຮົາ ເພາະວ່າມັນເຖົ້າແລ້ວກໍວ່ານີ້. ບໍ່ ຍັງບໍ່ໄດ້ ເຖົ້າ ມັນເຖົ້າມັນຫ່ຽວແລ້ວ. ເອົາຫັ້ນແຫຼະ ຂະໜົມຫັ້ນແຫຼະເດີ. ໂດຍ. ດຽວບໍ່ຊຽງຊິໄປພຸ້ນກ່ອນ ບາດນີ້ ໄປນຳປະທານກ່ອນ ໄປເຮັດທາງນ້ອງປັອບກ່ອນ ພີ່ນ້ອງເອີຍ. ເອົາ ລາພີ່ລານ້ອງກ່ອນ. ສະບາຍດີ. ໂດຍ ໄມກໍບໍ່ໄດ້ຍິນຊ້ຳບໍ່ຈັກເນາະ. ໂອ້ຍ ມັນແດງເລີຍພີ່ນ້ອງເອີຍ ຢັນຮຽບຮ້ອຍແລ້ວຊະນີ້.